ເຈົ້າ ທັກທາຍສະບາຍດີ, ມື້ນີ້ຂ້າພະເຈົ້າກະຊິໄປເອົາສົບຄົນເສຍຊີວິດຢູ່ທີ່ປ່າເນາະພີ່ນ້ອງເນາະ. ກະຂໍຄວາມສະແດງເສຍອົກເສຍໃຈນຳທີ່ຄອບຄົວຜູ້ເສຍຊີວິດ. ເຂົາເຈົ້າເຄີຍເປັນລົມສັກບ່າໝູ່ມາກ່ອນເນາະພີ່ນ້ອງເນາະ, ແຕ່ວ່າມື້ນີ້ເຂົາເຈົ້າຫັ້ນໄປຢາມກັບກັບເມຍເຂົາເຈົ້າເນາະ, ແຕ່ກະເລີຍເປັນລົມຢູ່ໃນຫ້ວຍ ນ້ຳກະໄຫຼສຸ ນ້ຳກະແຮງຫຼາຍພີ່ນ້ອງ. ມີແຕ່ເມຍເພິ່ນເນາະ ກະເອົາຊີວິດເພິ່ນບໍ່ໄດ້ລະພີ່ນ້ອງເອີຍເນາະ. ກະຂໍສະແດງເສຍອົກເສຍໃຈນຳເພິ່ນເນາະ. ອັນນີ້ກະຄືຢູ່ບ່ອນທີ່ເຂົາເຈົ້າຢູ່ເນາະ, ບ່ອນຕູບ ຫຼືວ່າບ່ອນຖຽງທີ່ເຂົາເຈົ້າຢູ່ລ້ຽງງົວ ລ້ຽງແບ້ ແລ້ວກະລ້ຽງໝູເນາະ. ແຕ່ເພິ່ນກະເຄີຍເປັນລົມສັກບ່າໝູ່ມາກ່ອນເນາະພີ່ນ້ອງເນາະ, ແຕ່ວ່າມື້ນີ້ກະເລີຍເພິ່ນກະມາພ້ອມກັບຄອບຄົວເພິ່ນເນາະ, ກະເພິ່ນໄດ້ເສຍຊີວິດຢູ່ໃນຫ້ວຍເນາະພີ່ນ້ອງເນາະ. ນ້ຳຫ້ວຍມັນໄຫຼສຸໄປແລ້ວພີ່ນ້ອງເອີຍເນາະ. ກະຫຼາຍຄູ່ຫຼາຍຄົນ ກະຄລິບນີ້ກະຂໍອົກຂອບໃຈເນາະ ທັງບັນດາ FC ຜູ້ຕິດຕາມເນາະ ແລ້ວກະເສຍໃຈນຳ ຂໍຂອບໃຈ. ກະທັກທາຍສະບາຍດີພີ່ນ້ອງເນາະ, ມື້ນີ້ເຮົາກະມາເອົາສົບຜູ້ທີ່ເສຍຊີວິດຢູ່ໃນປ່າ. ເພິ່ນກະເປັນລົມ ເຄີຍລົມສັກມາກ່ອນ ແຕ່ວ່າຊຸດນີ້ເພິ່ນກະພາດ ກະເລີຍລົ້ມກະຖືກຫີນຫົວແຕກພີ່ນ້ອງ. ກະເລີຍມີແຕ່ເມຍເພິ່ນກະເອົາຊີວິດເພິ່ນບໍ່ໄດ້ເນາະ ເພາະວ່ານ້ຳມັນແຮງຫຼາຍ. ກະຂໍສະແດງເສຍໃຈຕໍ່ຄອບຄົວເພິ່ນເນາະ. ຕັ້ງແຕ່ບ້ານຫາບ່ອນເພິ່ນເສຍຊີວິດນີ້ປະມານ 5 ກິໂລກວ່າພີ່ນ້ອງເອີຍ. ນີ້ກະຕ້ອງເອົາຄົນມາຫາມ ປ່ຽນສະຫຼັບ ປ່ຽນກັນໄປປ່ຽນກັນມາພີ່ນ້ອງ.